ການເທຣດມີໄດ້ມີເສຍເນາະ, ແຕ່ວ່າການສ້າງກຳໄລຢ່າງຖືກຕ້ອງເນາະ ຄວນປະຕິບັດແບບນີ້ເນາະ. ສົມມຸດເຮົາເທຣດມື້ນີ້ໄດ້ປະມານ 20 ຫຼຽນເນາະ, ເຮົາໄດ້ 20 ຫຼຽນ ແລ້ວເຮົາຈະກັກໄວ້ 10 ຫຼຽນ ແລ້ວເຮົາຈະເອົາ 10 ຫຼຽນເດີນຕໍ່ເນາະ, ເທຣດຕໍ່. ຖ້າວ່າເຮົາເສຍ 10 ຫຼຽນ ເຮົາກໍຍັງເຫຼືອກຳໄລອີກ 10 ຫຼຽນເນາະ. ຖ້າວ່າເຮົາໄດ້ມື້ນີ້ 40 ຫຼຽນເນາະ, ເຮົາຈະເອົາ 20 ຫຼຽນເທຣດຕໍ່ເນາະ. ຖ້າເຮົາເສຍ 20 ຫຼຽນ ເຮົາຍັງເຫຼືອອີກ 20 ຫຼຽນ ເປັນກຳໄລຂອງເຮົາໃນມື້ນີ້ເນາະ. ອັນນີ້ແມ່ນການເທຣດຢ່າງມີລະບົບເນາະ. ຖ້າວ່າເຮົາເທຣດມີກຳໄລ 10 ຫຼຽນ ແລ້ວເຮົາເອົາ 10 ຫຼຽນໄປເທຣດຕໍ່, ອັນນີ້ຖ້າເຮົາເທຣດເສຍຖືວ່າໝົດເລີຍເນາະ. ອັນນີ້ຢາກໃຫ້ທຸກຄົນຈຳແນກດີໆເນາະ ສຳລັບການເທຣດຢ່າງຖືກວິທີເນາະ. ອັນນີ້ບໍ່ມີຜູ້ໃດສອນເລີຍເນາະ, ບໍ່ມີຜູ້ໃດສອນເລີຍແບບນີ້ເນາະ. ຂ້າພະເຈົ້າຫວັງວ່າຖ້າຜູ້ໃດປະຕິບັດໄດ້ ຖືວ່າໂອເຄເລີຍເນາະ, ຖືວ່າສາມາດປະສົບຜົນສຳເລັດໄປອີກ 50 ເປີເຊັນນະ. ສຳລັບຄົນທີ່ວາງແຜນວ່າມື້ໜຶ່ງໃຫ້ໄດ້ 10 ຫຼຽນ ຫຼືວ່າ 20 ຫຼຽນເນາະ, ແລະ ໃຫ້ເຮົາເບິ່ງໄລຍະຍາວເນາະ ວ່າເດືອນໜຶ່ງເຮົາຈະໄດ້ເທົ່າໃດເນາະ, 3 ເດືອນເຮົາຈະໄດ້ເທົ່າໃດເນາະ, ປີໜຶ່ງເຮົາຈະໄດ້ເທົ່າໃດເນາະ. ຖ້າເຮົາລົບເດເນາະ, ເຮົາຈະລົບເທົ່າໃດເນາະ, ໃຫ້ເຮົາສາມາດກຳນົດວ່າເຮົາຈະເສຍເທົ່າໃດເນາະ, ເຮົາສາມາດເສຍເທົ່າໃດ, ເຮົາຍອມຮັບບໍ່ເນາະ, ເຮົາຍອມຮັບໄດ້ບໍ່ເນາະ, ແລ້ວເຮົາຈະໄດ້ເທົ່າໃດເນາະ. ຖ້າເຮົາໄດ້ເດ ເຮົາສາມາດເທຣດຕໍ່ໄດ້ບໍ່? ເຮົາສາມາດຢູ່ໄດ້ຕະຫຼອດບໍ່? ຫຼືວ່າເຮົາຈະເທຣດປະມານ 2-3 ເດືອນແລ້ວອອກໄປເນາະ? ອັນນີ້ຄືເຂົາເອີ້ນບໍ່ແມ່ນການເທຣດໃນໄລຍະຍາວເນາະ. ຖ້າເຮົາຢາກມີກຳໄລໃນຕະຫຼາດ ແລ້ວກໍຢາກຢູ່ໃນຕະຫຼາດໄດ້ເນາະ, ເຮົາຕ້ອງວາງແຜນໃນໄລຍະຍາວເນາະ. ຕົວຢ່າງ ເຮົາຕ້ອງໄດ້ກຳໄລຢ່າງນ້ອຍ ມື້ໜຶ່ງເສຍເນາະ ຫຼືວ່າມື້ທີສອງເຮົາໄດ້ເນາະ ແລ້ວກໍມື້ທີສາມເຮົາໄດ້ເນາະ ແບບນີ້ເຂົາຈຶ່ງເອີ້ນວ່າໄດ້ເນາະ. ອັນນີ້ຖ້າເຮົາບໍ່ມີກຳໄລແລ້ວ ຈັກໜ່ອຍເນາະ ເຮົາສາມາດໄປຝຶກບັນຊີທົດລອງ ຫຼືວ່າບັນຊີເດໂມກໍໄດ້ເນາະ. ອັນນີ້ຢາກໃຫ້ແນະນຳສຳລັບມືໃໝ່ເນາະ ທີ່ຍັງບໍ່ເຂົ້າໃຈກ່ຽວກັບການເທຣດເນາະ. ຂ້າພະເຈົ້າຄິດວ່າຄລິບນີ້ຈະເປັນປະໂຫຍດສຳລັບນັກເທຣດມືໃໝ່ທີ່ຍັງບໍ່ຮູ້ຫຍັງເລີຍເນາະ. ຫວັງວ່າຫຼາຍຄົນຈະໄປປະຕິບັດໃຫ້ມັນໄດ້ຜົນເນາະ. ຂໍຂອບໃຈສຳລັບຄລິບນີ້ເນາະ. ຝາກໃຫ້ນັກເທຣດຢ່າງດຽວເນາະ, ບໍ່ແມ່ນການຊັກຊວນຢ່າງໃດເນາະ. ຖືວ່າຖ້າຜູ້ໃດຍອມຮັບຄວາມສ່ຽງເນາະ ກະເທຣດໄດ້ເນາະ, ຖ້າວ່າຜູ້ໃດບໍ່ຍອມຮັບຄວາມສ່ຽງກະບໍ່ຕ້ອງເທຣດເນາະ. ເພາະວ່າການລົງທຶນມີຄວາມສ່ຽງເນາະ, ຂະໜາດເຮົາຢູ່ລ້າໆ ກະຍັງມີຄວາມສ່ຽງວ່າເຮົາຈະບໍ່ມີເງິນເນາະ. ອັນນີ້ຫວັງວ່າທຸກຄົນຈະເຂົ້າໃຈ ແລ້ວກະເກັບໄວ້ເປັນປະສົບການເນາະ. ຂໍຂອບໃຈ.